ສະບາຍດີເບິດທຸກທ່ານ ເບິດທຸກຄົນເນາະ ເຈີກັນອີກມື້ນີ້ເນາະ ມີກິນຕຳສົ້ມ ອາຫານພື້ນບ້ານ ອາຫານພື້ນບ້ານໄວ້ ກັບຫອຍ ຕຳບັກຫຸ່ງ ກັບຫອຍ ຫອຍນາ ໄປຕົກກ້າ ເກັບຫອຍນາພ້ອມ. ເສັ້ນເຂົ້າປຸ້ນ ເອົາເສັ້ນເຂົ້າປຸ້ນນີ້ແຫຼະກ່ອນເນາະ. ອອກແຮງງານເມື່ອຍໆ ກິນຕຳສົ້ມ ກິນຕຳສົ້ມແຊບໆເນາະ. ໂອ້ ຄຳໃຫຍ່ ຄຳໃຫຍ່ໆກ່ອນເດີ. ປາຍ່າງ ປາຍ່າງ ປາແຫ້ງ ກອບໆ. ປາຍ່າງເຂື່ອນເຊກະໝານ ບໍ່ໄດ້ຍ່າງເອງ ຊື້ເອົາ. ແຈ່ວຊີຟູດ ເຫັນບໍ່? ໂອ້ ຄັກເດ້ ບໍ່ໄດ້ໃສ່ໄມ້ເນາະມື້ນີ້ ໄມ້ຕາຍ. ກັບແຈ່ວຕົວນີ້ກໍໄດ້. ກັບຫອຍເນາະ. ເອົາຫອຍໃສ່. ບໍ່ແມ່ນແຕ່ປາດິບເດ້ ກິນກັບຊີຟູດ ປາແຫ້ງກິນກັບຊີຟູດກໍໄດ້ນະ. ມີຫຼາຍຢູ່ເນາະ ປາມັນບັງ. ຍອດຜັກໄຊ ຍອດມັນ ຍອດໝາກອັນນີ້ແຫຼະ ກິນແລ້ວນອນຫຼັບດີ. ແຊບເດ້ ຄົນອອກແຮງງານຕ້ອງກິນແນວນີ້ ມັນມີແຮງເດ້. ຟ້າມືດຝົນຕົກ. ຄືບໍ່ເອົາຂີ້ອອກວະ? ບໍ່ມີຂີ້ດອກ ຂັງໄວ້ 3 ມື້ລະ ຂັງໄວ້ 3 ມື້ລະ ບໍ່ມີຂີ້. ເກັບຢູ່ນຳນານະ. ແຊບໆ. ກິນນອນຫຼັບດີອະ ໝາກນີ້ ເຜັດໜ້ອຍໜຶ່ງເນາະ. ໂອ້ ຄັກໆໆ ຕົ້ມໃສ່ອັນໃບບັກຂາມ ໃສ່ໃບຂີ້ຫູດໜ້ອຍໜຶ່ງ. ເອົາກັບນີ້ເລີຍ ຕຳຫຸ່ງເລີຍ. ສ່ວນເອົາເນາະ ສ່ວນອັນນີ້ຄັກເລີຍ ຕັ້ງຕຳໄຫຼມານີ້. ພັນຊີ້ນດິບເນາະ ຈ້ຳແຈ່ວເພຍ ໂອ້ ຄັກ. ໂອ້ຍ ຫຼາຍເດ້ນີ້ ກິນຫຼາຍຄົນຄືຊິແຊບເນາະ ຈະກິນຄົນດຽວຍັງແຊບ. ເລ່ນ ມີຢູ່ ມີຖົ່ວ ຈະໃສ່ມື. ບາງຄົນກໍຢູ່ຂ້າງໆ ຜົມໝາດຄໍຢາກກິນ. 4 ຟຸດ 4 ຟຸດ 5 ຟຸດບໍ່? ຍາມໄຮ່ຍາມນາແລ້ວເນາະ ສີແລງໆ ໜ້ອຍໜຶ່ງເດ້ 3 ໂມງແລງແລ້ວຝົນ ໄກ່ກໍຮ້ອງ. ແຖວນີ້ເຂົາເຈົ້າລ້ຽງໄກ່ຫຼາຍ ໄກ່ຮ້ອງ. ຫອຍຍັງຫຼາຍຢູ່ເດ້ນີ້ ວ່າຍັງໜ້ອຍເດ້. ໂອ້ຍ ແຊບໆໆ ສົ້ມນິດໜຶ່ງ ຈ້ຳແຈ່ວສົ້ມອີກ. ໂອ້ ສຽງໄກ່ອັນຕະລາຍເນາະ ມື້ໜ້າເອົາມາຕົ້ມ ລັກໄກ່ເອົາມາຕົ້ມ ລັກໄກ່ເຮົາກໍຫຼາຍ ເວົ້າຫຍອກຊື່ເດ້ ເປັນຄົນຂີ້ລັກເດ້. ຝົນມາຟ້າໃໝ່ ມືດແນວຢູ່ແນວກິນ ເບິ່ງຂ່າວຕ່າງປະເທດວ່າ ອີກ 10 ອາທິດ ອັນນ່າ ຖ້າບໍ່ມີການຕອບສະໜອງສະບຽງອາຫານຢ່າງເໝາະສົມ ສະບຽງອາຫານໂລກ ຄັງອາຫານຊິເບິດ ວ່າຊັ້ນ. ລາວບໍ່ເບິດ ບໍ່ຈັກຫອຍ ບໍ່ຈັກກົບ ບໍ່ຈັກຂຽດ ບໍ່ຈັກຮວກ ບໍ່ຈັກໜໍ່ໄມ້ເນາະ ຍາມນີ້ ໂອ້ຍ ກິນບໍ່ທັນຫຼາຍໆ ລາວນີ້ ຍາມຝົນນີ້ ຄຳໃຫຍ່ໆ ຫອຍຫ້າໂຕເດ້. ໂອ້ ເອົາດີມາໜຶ່ງ ວັດໃສ່ ຢາໜ້ອຍໜຶ່ງເນາະ ຢາມັນ. ຄຳໃຫຍ່ຫຼາຍເນາະ ປາແຫ້ງຄຳໃຫຍ່ຫຼາຍບໍ່ໄດ້ເດ້ ຫຍ້ຳບໍ່ໄດ້. ເສັ້ນຈະສາຍດີເວີຍ. ແຊບ ແຊບ ແຊບ. ມານີ້ກະຂໍຂອບອົກຂອບໃຈທ່ານຜູ້ຊົມເນາະ ຜູ້ເບິ່ງທັງຫຼາຍ ຢ່າລືມໃຫ້ກຳລັງໃຈດ້ວຍການກົດໄລກົດແຊເນາະ ສາມັກຄີແຊນແນວ ແລ້ວກະສາມັກຄີແຟນເພຈ. ຂອບໃຈ ບາຍບາຍ.